ສະບາຍດີທຸກໆຄົນ. ຍັງບໍ່ມີຄົນເບິ່ງຊ້ຳ. ເຂົ້າມາເບິ່ງຄົນໜຶ່ງແລ້ວເນາະ, ສອງຄົນແລ້ວ. ສະບາຍດີທຸກໆຄົນ. ມື້ນີ້ອາຈານຈະມາຕິວຫົວບົດສອບເສັງເຂົ້າ, ກຽມສອບເສັງເຂົ້າມະຫາວິທະຍາໄລສຸພານຸວົງເນາະ. ຂໍ້ທີ 1 ອັນນີ້ອາຈານຈະເຮັດເປັນຂໍ້ 1. ເຂົ້າມາເບິ່ງຄົນໜຶ່ງແລ້ວເນາະ, ສອງຄົນແລ້ວ. ເອົ້າ ສາມາດຄອມເມັນໄດ້ເນາະ, ເດົາຄຳຕອບໄດ້ເນາະ. ຄັນຜູ້ໃດແກ້ບໍ່ໄດ້ກໍສາມາດໃຊ້ວິຊາເດົາເນາະ. ເດົາຫຼາຍກໍຜິດເດ້. ສຳລັບອາຈານລະ ອາຈານຈະບໍ່ໃຊ້ວິຊາເດົາເນາະ, ໃຊ້ວິຊາແກ້ເອົາ. ສຳລັບຂໍ້ນີ້ປະມານ 70 ເປີເຊັນເນາະ ມັນຈະອອກເນາະ. ເສັງ ເຮົາມາເບິ່ງວິທີແກ້ເລີຍເນາະ, ເວົ້າຫຼາຍກໍຍາວເນາະ. ເບິ່ງວິທີແກ້ນຳກັນເນາະ, ມາເບິ່ງວິທີແກ້. ສາມາດເດົາຄຳຕອບໄດ້ເດີ, ຈະເປັນຂໍ້ A ຂໍ້ B ຂໍ້ C ຫຼືວ່າຂໍ້ D, ສາມາດເດົາຄຳຕອບໄດ້. ສຳລັບຂໍ້ນີ້ງ່າຍໆເນາະ, ຂໍ້ຕົວນີ້. ແຕ່ວ່າໃຊ້ວິທີການເດົາຫຼາຍນີ້ຕົກແນ່ນອນເນາະ. ມາເບິ່ງນຳກັນເນາະ ວ່າຈະຖືກຢູ່ຂໍ້ໃດເນາະ. ຈາກໂລກາລິດພື້ນສາມຂອງສາມ ບວກໃຫ້ໂລກາລິດພື້ນສາມ ພື້ນຮາກຂັ້ນສອງຂອງສາມເນາະ ແລ້ວກໍສາມ ບວກໃຫ້ໂລກາລິດຮາກຂັ້ນສອງ ຮາກຂັ້ນສາມເນາະ ຂອງສາມ ແລ້ວກໍສາມ ບວກໃຫ້ ດອດໆໆເນາະ ຈົນຮອດໂລກາລິດພື້ນ n ຂອງສາມ ແລ້ວກໍສາມ. ຈາກຕົວນີ້ເນາະ, ຕົວນີ້ເຮົາຕ້ອງນຳໃຊ້ສູດຕົວນີ້ເນາະ. ສຳລັບຂໍ້ຕົວນີ້ ຖ້ານ້ອງໃດບໍ່ຈື່ເນ ນຳໃຊ້ສູດຕົວນີ້ເນາະ. ໂລກາລິດພື້ນ a ຂອງ a ນີ້ເທົ່າກັບໜຶ່ງເນາະ, ແລ້ວໂລກາລິດພື້ນ a ແລ້ວກໍ a ກຳລັງ y ເທົ່າກັບໜຶ່ງສ່ວນ y. ໂລກາລິດຂອງ a ພື້ນ a ກັບ a ນີ້ເນາະ, ພື້ນ a ກັບ a ເທົ່າກັບໜຶ່ງ ຕົວນີ້ນະ, ຕົວນີ້ເທົ່າກັບໜຶ່ງ ຄືສູດຕົວເທິງນີ້ເນາະ. ນຳໃຊ້ສູດນີ້ເຂົ້າໄປເນາະ. ເຮົາມາເບິ່ງເລີຍເນາະ, ບໍ່ລົມຍາວເນາະ, ແກ້ເລີຍເນາະ. ຕົວນີ້ເຮົາສັງເກດເຫັນວ່າຢູ່ນີ້ເນາະ ມັນເປັນໜຶ່ງແລ້ວ ຕົວນີ້ ຕົວທຳອິດນີ້ເປັນໜຶ່ງແລ້ວ, ຕົວທຳອິດນີ້ຈະໄດ້ເທົ່າກັບເບິ່ງນີ້ເນາະ, ຕົວນີ້ເທົ່າກັບໜຶ່ງແລ້ວ ສຳລັບສູດຕົວນີ້ນະ. ນີ້ ໂລກາລິດພື້ນ a ຫຼືວ່າພື້ນ a ຂອງ a ຫຼືໂລກາລິດພື້ນສາມຂອງສາມ ມັນຄືກັນ ເທົ່າກັບໜຶ່ງເນາະ. ຂໍ້ຕົວນີ້ເທົ່າກັບໜຶ່ງ ມາບວກໃຫ້ຕົວນີ້ເນາະ, ປັບກ່ອນເນາະ, ຮາກຂັ້ນສອງຂອງສາມນີ້ ເຮົາຕ້ອງປັບໃຫ້ມັນເປັນໜຶ່ງສ່ວນສອງກ່ອນເນາະ. ຈະໄດ້ໂລກາລິດ ຕົວນີ້ຈະໄດ້ສາມກຳລັງໜຶ່ງສ່ວນສອງເນາະ, ຮາກຂັ້ນສອງຕົວນີ້ ແລ້ວຂອງສາມ ບວກໃຫ້ລັອກໂລກາລິດ ຫຼືລັອກກໍໄດ້ເນາະ, ໂລກາລິດສາມກຳລັງໜຶ່ງສ່ວນສາມ ບວກ ບໍ່ແມ່ນ ບວກສາມ ບວກໃຫ້ ດອດໆໆໆເນາະ, ບວກໃຫ້ໂລກາລິດສາມກຳລັງໜຶ່ງສ່ວນ n ໜຶ່ງສ່ວນ n ຂອງສາມ. ອາຈານຂຽນບໍ່ງາມເນາະ, ອາຈານກິນອັນຂ່າໄກ່ຕະກີ້ ກໍເລີຍຂຽນເລກບໍ່ງາມເນາະ. ສຳລັບອັນໂຕທີສາມ ໂຕທີສອງນີ້ ນຳໃຊ້ສູດຕົວນີ້ເນາະ, ໂຕທີສອງນີ້ ໂລກາລິດພື້ນ a ຂອງ a ກຳລັງ y ເທົ່າກັບໜຶ່ງສ່ວນ y ໂລກາລິດພື້ນ a ຂອງ a ຕົວນີ້ເນາະ. ບາງຄົນນີ້ຕອບຖືກແລ້ວເນາະ, ບາງຄົນກໍຕອບຖືກແລ້ວເນາະ. ຕົວນີ້ນຳໃຊ້ສູດຕົວນີ້ເລີຍເນາະ, ນຳໃຊ້ສູດຕົວນີ້ເລີຍກໍໄດ້ເລີຍ, ເທົ່າກັບໜຶ່ງບວກໃຫ້ໜຶ່ງສ່ວນໃຫ້ໜຶ່ງສ່ວນສາມເນາະ. ຕົວນີ້ໂລກາລິດພື້ນສາມຂອງສາມ ຕົວນີ້ມັນຈະເທົ່າໜຶ່ງຢູ່ແລ້ວ, ບໍ່ຈຳເປັນຕ້ອງຂຽນກໍໄດ້ເນາະ, ບວກໃຫ້ໜຶ່ງສ່ວນໃຫ້ ອໍ ຂໍໂທດຫຼາຍໆເນາະ, ໜຶ່ງສ່ວນສອງເນາະ, ໜຶ່ງສ່ວນສອງ ຈະໄດ້ໜຶ່ງສ່ວນໃຫ້ ໜຶ່ງສ່ວນສາມ ບວກໃຫ້ ດອດ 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 ເນາະ ຈົນຮອດ n ເນາະ. ໂຕນີ້ຈະໄດ້ ໜຶ່ງສ່ວນໃຫ້ໜຶ່ງສ່ວນ n. ບາດນີ້ສຳລັບໂຕນີ້ ເຮົາເອົານອກຄູນນອກ ໃນຄູນໃນເນາະ ຈະໄດ້ໜຶ່ງບວກໃຫ້ນອກຄູນນອກ ໃນຄູນໃນ ໂຕນີ້ຈະໄດ້ສອງ ບວກໃຫ້ໂຕນີ້ຈະໄດ້ສາມ ໂຕຕໍ່ໄປຈະໄດ້ສີ່ ແລ້ວກໍຕໍ່ໄປເນາະ ໂຕນີ້ຈະໄດ້ n. ເຊິ່ງຢູ່ໃນນີ້ເຮົາມີສູດຂອງຜົນບວກເນາະ ສູດຂອງຜົນບວກນີ້ ໂຕນີ້ເນາະ ນຳໃຊ້ສູດຂອງຜົນບວກໂຕນີ້ເນາະ ຜົນບວກຂອງ n ນີ້ເນາະ ຫຼື i ເທົ່າກັບໜຶ່ງ n ນີ້ເນາະ ເທົ່າກັບ n ສ່ວນສອງຂອງ n ບວກໜຶ່ງເນາະ. ໂຕນີ້ເຮົາກໍນຳໃຊ້ສູດຜົນບວກຂອງໂຕນີ້ເນາະ ເຂົ້າໄປເນາະ ໂຕນີ້ເຮົາກໍຈະໄດ້ເລີຍເນາະ ນີ້ໃສ່ສູດຜົນບວກນີ້ ຫຼືຢູ່ ມ.7 ເນາະ ເຮົາກໍເຄີຍໄດ້ຮຽນແລ້ວສູດເນາະ ໜຶ່ງບວກໃຫ້ສອງ ບວກໃຫ້ສາມ ບວກໃຫ້ສີ່ ບວກໃຫ້ ດອດ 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 ເນາະ ບວກໃຫ້ n ນີ້ເທົ່າກັບ n ສ່ວນສອງ n ບວກໜຶ່ງເນາະ ນີ້. ແລ້ວໂຕນີ້ເຮົາກໍຂຽນເລີຍເນາະ ເທົ່າກັບ n ສ່ວນສອງ ຄູນໃຫ້ n ບວກໜຶ່ງເນາະ. ໂຕນີ້ເຮົາກໍສາມາດໄປເລືອກຄຳຕອບຢູ່ອັນໂຕທີ່ເຂົາໃຫ້ນີ້ເນາະ ຂໍ້ A ບໍ່ແມ່ນ ຂໍ້ B ບໍ່ແມ່ນ ຂໍ້ C ແມ່ນ n ສ່ວນສອງ ຄູນໃຫ້ n ບວກໜຶ່ງ ກໍໝາຍນີ້ ງ່າຍໆ ຂໍ້ນີ້ເນາະ. ສຳລັບນ້ອງໃດສົນໃຈຢາກມາຮຽນນຳອາຈານກໍສາມາດຮຽນໄດ້ເນາະ ອາຈານມີຫຼາຍເນາະ. ສຳລັບຫົວບົດຄົ້ນຄວ້າເສັງເຂົ້າສຸພານຸວົງເນາະ ກຽມເສັງເຂົ້າສຸພານຸວົງ ໂຕນີ້ຈະເປັນຫົວບົດກະກຽມເສັງເຂົ້າສຸພານຸວົງເນາະນີ້. ນ້ອງໃດສົນໃຈກໍສາມາດແອັດມາຫາອາຈານໄດ້ເນາະ ຫຼືວິທະຍາໄລສຸຂະພາບເນາະ ນ້ອງໃດຢາກຮຽນກໍມາຫາອາຈານໄດ້ເນາະ ຢູ່ສຶກສາສາດເນາະ. ເປັນແນວໃດຂໍ້ທີໜຶ່ງນີ້ ງ່າຍຫຼືວ່າຍາກ? ຂໍ້ທີໜຶ່ງງ່າຍຫຼືວ່າຍາກ? ເບິ່ງໄວ້ເນາະ ຂໍ້ທີໜຶ່ງນີ້ປະມານ 30 ຫຼືວ່າ 70 ເປີເຊັນເນາະ ມັນຈະອອກເນາະ.